ສະບາຍດີຕອນເຊົ້າທຸກຄົນ. ເຊົ້າມື້ທີ່ອາກາດໜາວທີ່ສຸດເທົ່າທີ່ຂ້ອຍເຄີຍເຈີມາ. ມື້ນີ້ຢູ່ທີ່ 11 ອົງສາ ທ່ານຜູ້ຊົມ FC ແຟນຄລັບ. ດຽວຈະພາທຸກຄົນໄປເບິ່ງທາງດ້ານນອກວ່າມັນຈະເປັນແນວໃດ ມື້ທີ່ອາກາດໜາວທີ່ສຸດທີ່ຢູ່ໃນນະຄອນຫຼວງວຽງຈັນ. ເບິ່ງເຄື່ອງນີ້ ສາມໂຕຈຶ່ງເອົາຢູ່ເນາະ. ດຽວໄປເບິ່ງນຳກັນເລີຍ ມັນໜາວຂະໜາດໃດ. ນີ້ອອກມາແລ້ວທຸກຄົນ. ໂອ້ຍ ປົກກະຕິຊົ່ວໂມງນີ້ແມ່ເຖົ້າບໍ່ໄດ້ດັງໄຟໄດ໋ບັດນີ້ ແຕ່ວ່າມື້ນີ້ອົດບໍ່ໄດ້. ໂອ້ ໜາວແທ້ແມ່ນບໍ່ມື້ນີ້ນະ? ໂອ້ ໜາວແທ້ໜາວວ່າແຫຼະ 11 ອົງສາເນາະ. ໜາວກວ່າບ້ານເຈົ້າຢູ່ພຸ້ນຕິ ຂ້ອຍວ່ານະ. ໂອ້ ຫຼືວ່າໜາວປານນີ້ ສະແດງວ່າ 3-4 ມື້ຕໍ່ໄປນີ້ນີ້ ດຳປາບໍ່ໄດ້ແລ້ວທຸກຄົນເອີຍ. ເອົານີ້ກໍປຽກບໍ່? ຊິໄປດຳປູດຳປາ ຫາຢູ່ຫາກິນບໍ່ໄດ້ແລ້ວ ໜາວຂະໜາດນີ້. ມັນຕ້ອງລໍຖ້າອີກປະມານ 2-3 ອາທິດພຸ້ນແຫຼະ. ອໍ ຍັງໄຄວ່າຟືນເຮົາຫຼາຍ. ເອົາ ບໍ່ເອົາໝວກມາໃສ່ນຳ ໝວກຕົກໃສ່ໝົດແລ້ວດຽວນີ້ ເຢັນແລ້ວເດ້. ຄືກໍໝົດແລ້ວນີ້ຟືນ. ເອີ ດຽວນີ້ ນີ້ ເອົາອັນອີງຢູ່ນີ້ນີ້ ເອົາອັນຊຸມນີ້ໃສ່ ມັນຍັງນານໄໝ້ແມ່ນບໍ່? ມັນຕິດລະຕິດຍາວເລີຍ. ດຽວມື້ນີ້ແຫຼະ ອີກຈັກໜ້ອຍເຮັດຄລິບສອງສາມຄລິບ ແລ້ວກໍຊິໄປເລາະເກັບມາຢູ່ຫັ້ນບັກຫຼາຍ ໄມ້ໂດກໄມ້ເດກນີ້ ທຸກຄົນເບິ່ງແມ. ໂອ້ ເອີ ກໍວ່າຈະໄປຊື້ໂສ້ງຄືເຈົ້າເອົາໄວ້ນຸ່ງອັນໜຶ່ງ ໜາວໂພດ. ບໍ່ຄຳຊື້ຕື່ມຜືນໜຶ່ງກ່ອນ. ເອີ ຊື້ຕື່ມ ຊື້ຕື່ມ ເສື້ອກໍຊື້ຕື່ມ ເສື້ອມີແຕ່ໂຕດຽວນີ້ ສອງໂຕກັບໂຕເກົ່າຫັ້ນຊື່. ນີ້ນະ ຊື້ແນວນີ້ນະ ເອົາບໍ່? ເອີ ເອົາແນວນັ້ນ ເອົາແນວນີ້ ເອົາໂໝດນີ້ຫຼາຍ ເຂົາຊິວ່າໂຕນຸ່ງເສື້ອເກົ່າ ມັນຄືກັນເນາະ. ໂອ້ ທຸກຄົນ ຍັງໄຄວ່າມີບ່ອນດັງໄຟເດ້. ຄັນໄປນັ່ງຢູ່ອັນນ່າ ບ່ອນຊາຍຄາເຮືອນນັ້ນໜາວໂພດ ເພາະວ່າຕາເວັນບໍ່ທັນມາຫັ້ນເດ້. ແຕ່ວ່າອີກຈັກໜ້ອຍໜຶ່ງ ຄັນຕາເວັນມາຮອດທາງ ແລ້ວໄປນັ່ງຢູ່ແສງແດດຄັກກວ່າ ອຸ່ນດີ. ໝາເດ້ຊັ້ນນະ ມັບໂລດ ບໍ່ໄດ້ຍິນສຽງຮ້ອງ. ໂອ້ ທຸກຄົນ ບັນຍາກາດ ຢູ່ໃນເຮືອນກໍອຸ່ນເນາະ. ເອີ ໃນເຮືອນເອົາໄຄ ໃນເຮືອນນະ 11 ອົງສາເດ້ ຊຸມເຈົ້າ ມັນບໍ່ໄດ້ວ່ານັ້ນໃດ ຂີ້ໆໃດ. ຕອນແຕ່ກີ້ສະໄໝຍັງນ້ອຍນີ້ 11 ອົງສານີ້ ຄືວ່າໜາວແທ້ໜາວວ່າ ບໍ່ອອກເຮືອນໂລດແລ້ວ. ພາທຸກຄົນໄປອອກເບິ່ງນອກເບິ່ງດູ ເບິ່ງແສງແດດອອກແລ້ວມັນອຸ່ນບໍ່? ໂອ້ ອອກຈາກເຕົາໄຟມັນຈະເຢັນແທ້ເຢັນວ່າ. ໂອ້ ມັນຍັງບໍ່ທັນຮອດທາງເທື່ອ ມັນຍັງຢູ່ເທິງພຸ້ນນະ. ເອົາ ຊຸມນີ້ເຂົ້າມາ. ໂອ້ ຍັງບໍ່ອຸ່ນເທື່ອ ແສງແດດຕອນເຊົ້າຊ່ຳນີ້ນີ້. ເບິ່ງແມ່ທຸກຄົນ ໝາກະ ໂອ້ ພຸ້ນນະ ເລີ່ມມີອາຍອອກປາກເດ້. ມື້ນີ້ເປັນມື້ແລກທີ່ມີອາຍອອກປາກ ປົກກະຕິນີ້ອາຍບໍ່ອອກປາກຈັກເທື່ອ ມາຢູ່ວຽງ ແຕ່ວ່າມື້ນີ້ອາຍອອກປາກ ພຸ້ນນະ. ໂອ້ ທຸກຄົນ ອັນໄກ່ເຮົາກໍມິດໃສ່ໝ້ອຍ ມັນມັບໝົດແລ້ວບໍ່? ເບິ່ງສວນດູ ສວນນີ້ກໍບໍ່ຖ້າຫົດແລ້ວເດນີ້. ມື້ໜຶ່ງແລ້ວບໍ່ໄດ້ເຂົ້າສວນຜັກນີ້. ມາ ມາທຸກຄົນ ເບິ່ງດູ. ນີ້ຜັກອັນນີ້ເຮົາກໍລອດຢູ່ເດ້ ຜັກເອົາມານຳແມ່ແພງ. ດຽວມື້ນີ້ນີ້ຊິເຂົ້າມານີ້ ເຂົ້າມາເລາະເອົາຟືນຢູ່ໃນນີ້ແຫຼະ ຟືນນະ ຟືນທີ່ເຂົາຕັດມາຖິ້ມແຖວນີ້ນີ້. ໂອ້ ສຽງນົກຮ້ອງ ນົກຫຼາຍ ຍາມໜາວນົກຫຼາຍຢູ່ນີ້. ປ້າ ອາຍອອກປາກ. ແລ້ວກໍຢູ່ທາງຫັ້ນກໍມີຟືນນະແຖວນີ້ນະ ດຽວຊິມາເອົາ. ໂອ້ ເອົາໆ ຄລິບນີ້ເປັນຫ່ວງເປັນໃຍທຸກຄົນ ໃສ່ເສື້ອໜາວໆກໍແລ້ວກັນ. ຄລິບນີ້ຝາກໄວ້ສ່ຳນີ້ ຕອນເຊົ້າລາຍງານໃຫ້ຟັງເດີທຸກຄົນເດີ.